ຍ ບໍ່ປົດກໍໄດ້ດອກ ອັນນັ້ນນະ ຊິປົດເຮັດຫຍັງ? ເອົາ ກູຢ້ານເຂົາເຈົ້າຊິລັກ. ລັກຈັ່ງໃດ? ເຂົາເຈົ້າຊິເຂົ້າຈັ່ງໃດ? ລັອກໄວ້ຢູ່. ອາ ໂອ້ຍ ໂຕຊິໝັ່ນຫ້ອຍຊຸມື້ປານນັ້ນບໍ່? ຄື ສົມມຸດໂຕປິດ ຮະ? ໝັ່ນເລີຍ ຕອນແລກໆ ກູໝັ່ນກ່ອນ. ສົມມຸດ ເຮັດແບບລຸງວ່າຄືກັນ. ໂດຍ ເອົາ ສົມມຸດເຈົ້າປິດລົງມາ ສົມມຸດວ່າໄດ້ປິດລົງມາ ເອົາ ເຮັດຄືລຸງເວົ້າ ເອົາ ໂດຍ ໂດຍ ສົມມຸດວ່າ ໂດຍ ເອົາ ເປີດ ປິດລົງມາ ປິດລົງມາ ບາດທີນີ້ ຫຍັບເຂົ້າ ໂດຍ ເວລາເຈົ້ານັ້ນກໍເຈົ້າກໍຄ້ອນຕີ ຄ້ອນຕີ ໂດຍ ເອົາມາແລ້ວລັອກໃສ່ຢູ່ບາດນີ້ ລັອກລົງໄປ. ໂດຍ ໃຜຊິລັກຂອງເຈົ້າໄດ້ເນາະ? ໃສນ້ອງເພິ່ນວ່າຄືວ່າໄຟບໍ່ເຂົ້າປານໃດ ຄືວ່າໄຟບໍ່ຄ່ອຍແຮງ ມັນກໍຊ່ຳນີ້ແລ້ວ. ຫຼືວ່າມັນຕໍ່ສອງເຮືອນບໍ່ ຫຼືວ່າແນວໃດພີ່ນ້ອງເອີຍ? ເຮືອນນ້ອງພັນກໍຄືວ່າແຍກອອກໄປແລ້ວ ບໍ່ແມ່ນບໍ່? ຄືວ່າໄຟບໍ່ແຮງ ບໍ່ແຮງ ຫຼືວ່າລຸງເຂົ້າໃຈຜິດບໍ່? ຫຼືວ່າອັນວ່າໄຟຕໍ່ເຂົ້າຮ້ານ ຫຼືວ່າໄຟຕໍ່ເຂົ້າເຮືອນ? ອັນ ເມື່ອກີ້ນີ້ 48 ບັດນີ້ບັດ 299 ຈະວ່າງວດນີ້ບໍ່ຈັກດອກ ງວດເມື່ອກີ້ນີ້ຄືບໍ່ເຫັນບອກກັນນີ້ຫັ້ນ 48 ອີກແລ້ວຫັ້ນ 248 ກໍຍັບຂຶ້ນມາ 299 ອີກຫາ. ໂອ້ ແມ່ນຫຍັງເດບາດທີນີ້ເດ ໄປເບິ່ງໃຫ້ແດ່ລຸງວ່າຊັ້ນວ່າ. ຈັກແມ່ນເລື່ອງໄຟອັນນີ້ ຫຼືວ່າເລື່ອງໄຟຕໍ່ເຂົ້າຮ້ານບໍ່ ຫຼືວ່າແນວໃດພີ່ນ້ອງເອີຍ? ໂອ້ ບໍ່ແມ່ນລະຫວາໂຕນີ້ ບໍ່ແມ່ນໂຕນີ້ບໍ່? ບໍ່ແມ່ນແຫຼະ ບໍ່ແມ່ນໂຕນີ້ບໍ່? ບໍ່ແມ່ນ. ເອົາ ກາບສະບາຍດີເດີ ສະບາຍດີເດີ ສະຫວັດດີ ກາບທັກທາຍສະບາຍດີຊ່ວງບ່າຍໆ ພີ່ນ້ອງເອີຍ ວ່າຊິລົງເມືອບ້ານ ມື້ນີ້ກໍໄດ້ ວັນສິນດັບຊ້ຳ ມື້ນີ້ບໍ່ຢາກເມືອຄ່ຳປານໃດພີ່ນ້ອງເນາະ. ເດືອນ 12 ແຮມ 15 ຄ່ຳ ດັບພີ່ນ້ອງເນາະ. ມີແຕ່ວ່າເດືອນໜ້ານີ້ກໍອອກໃໝ່ຄ່ຳໜຶ່ງ ມື້ອື່ນນີ້ກໍພີ່ນ້ອງເອີຍ ເລີ່ມຕົ້ນມື້ຈົບມື້ງາມ ມື້ດີມື້ງາມໃນບາດທີນີ້ ເບິ່ງໃຫ້ແດ່ເດີພີ່ນ້ອງເດີ ແນວໃດກໍໄດ້. ມື້ວານນີ້ໄປ ປູ້ນພີ່ນ້ອງເອີຍ ໄປທາງອັນວ່າ ຜູ້ ບ້ານໂພນມົງໂພນມ່ວງ ໄປຖືວ່າໄກສຸດແຫຼະ ສຸດຊາຍແດນເມືອງພະລານໄຊ ຕໍ່ກັບວິລະບູລີ ວ່າຊັ້ນວ່າ. ປາດໂທ້ ພີ່ນ້ອງເອີຍເນາະ ພໍລົງໄປແລ້ວເຂົ້າໝວດຄິດຕີ້ເລີຍພີ່ນ້ອງເອີຍ. ເປັນຈັ່ງໃດຄືວ່າເຂົ້າໝວດຄິດຕີ້? ເຂົ້າໝວດແບບ ເຂົ້າໝວດໜ້າຮັກ ເວົ້າງ່າຍໆຊະ ພີ່ນ້ອງ ກໍຄືວ່າຄົນຕິດຕາມຕັ້ງແສນກວ່າຄົນ ເບິ່ງໃຫ້ລຸງ 999 ຄົນ ພີ່ນ້ອງ ບໍ່ຮອດພັນວິວຊ້ຳ. ແບບນີ້ບໍ່ຢູ່ບໍ່ໄດ້ເດ້ພີ່ນ້ອງເອີຍ. ຍອມແລ້ວໂຕນີ້ ຍອມນະພີ່ນ້ອງເນາະ. ການເດີນທາງ ການໃຊ້ຈ່າຍ ຄ່າຫ້ອງຄ່າຫໍແຕ່ລະມື້ແຕ່ລະວັນນີ້ ຕ້ອງໃຊ້ຕ້ອງຈ່າຍ. ຄັນວ່າພີ່ນ້ອງບໍ່ສະໜັບສະໜູນ ບໍ່ເບິ່ງບໍ່ຊົມໃຫ້ນີ້ ທີມງານເຮົານີ້ຍັງຢູ່ບໍ່ໄດ້ຢູ່ພີ່ນ້ອງເອີຍ. ນີ້ຄືສຳຄັນສຸດກໍຄືຍອດເບິ່ງຍອດວິວເນາະ ບ່າວຕູນເນາະ. ໂດຍ ຄັນພີ່ນ້ອງ ຄັນນ້ອງບໍ່ມີເວລາເບິ່ງ ກະມີໂທລະສັບຫຼາຍໜ່ວຍ ກະເປີດຖິ້ມໄວ້ໃຫ້ແດ່ພີ່ນ້ອງເອີຍ ພໍໄດ້ໂຄສະນາເຂົ້າ ພໍໄດ້ເອົາເງິນສ່ວນນັ້ນມາຈ່າຍຄ່າຢູ່ຄ່າກິນ ຄ່າເດີນທາງ ຄ່າຊ່ວຍເຫຼືອເບື້ອງຕົ້ນພີ່ນ້ອງເນາະ. ບໍ່ແມ່ນຫຍັງດອກພີ່ນ້ອງເອີຍ ເຂົ້າຄັກເຂົ້າແນ່ ເຂົ້າກະດູກແລ້ວພີ່ນ້ອງເອີຍ ຊ່ວງນີ້ ເຂົ້າເນື້ອເລີຍ ສຸດຍອດແລ້ວ ຢ່າວ່າເຂົ້າເນື້ອເຂົ້າກະດູກເລີຍ ບ່າວຕູນເອີຍ. ໂດຍ ເນາະ ພີ່ນ້ອງຊ່ອຍເບິ່ງແດ່ພີ່ນ້ອງເອີຍເນາະ. ຄລິບໜຶ່ງ 4-5,000 ວິວກໍຍັງໄຄຢູ່ເດ້ພີ່ນ້ອງເອີຍເນາະ. ເອົ້າ ພີ່ນ້ອງບາງຄູ່ບາງຄົນວ່າ ໂອ້ຍ ລຸງເຮີມບໍ່ໄປບຸກເຂດໃໝ່ ບໍ່ໄປຫາໝ່ອງໃໝ່ ສຸດແຕ່ຊິໄປພີ່ນ້ອງເອີຍ ຖືວ່າສຸດລະ ຖືວ່າບໍ່ໄດ້ຢູ່ຈຸດເກົ່າຈຸດເດີມ. ມື້ວານ ມື້ກ່ອນ ມື້ວານນີ້ຈົນນອນບໍ່ໄດ້ພີ່ນ້ອງເອີຍ ເມື່ອຍແຮງນີ້ຂ້ອຍ ເມື່ອຍແຮງ ເມື່ອຍຈົນວ່າອັນນີ້ມັນໄປໄກແຮງເນາະ. ໂອ້ຍ ຊິວ່າວົນວຽນໄປກະຊິມາໝ່ອງເກົ່າໝ່ອງເດີມຫັ້ນແຫຼະ. ມື້ນີ້ຊິກັບບ້ານພີ່ນ້ອງເອີຍ ກໍໄດ້ມາບອກນ້ອງເພິ່ນວ່າຊິເມືອບ້ານກ່ອນເດີນາງເດີ ເພາະວ່າເພິ່ນຊິເປີດຮ້ານວັນຈັນ ຢ້ານຂຶ້ນມາບໍ່ທັນ ບໍ່ແມ່ນຫຍັງດອກ. ມາບອກນ້ອງເພິ່ນກ່ອນເນາະ ໃຫ້ຄ້າຂາຍລ່ຳລວຍຫັ້ນແຫຼະ ໃຫ້ ຈັບໄດ້ຂາຍໝານນຳບໍ່ຕູນເນາະ. ໂດຍ. ຊິມາບອກທາງນ້ອງກຶກ່ອນພີ່ນ້ອງເອີຍ. ຊ່ວຍສຽງແຊວໆຢູ່ພຸ້ນ. ສຽງແຊວໆຢູ່. ຄືຕູບນ້ອຍເພິ່ນພຸ້ນ. ໂດຍ ມີແຕ່ວ່າຊິເຂົ້າໄປເບິ່ງໄປຊົມກ່ອນເນາະ ເພິ່ນເຮັດຫຍັງກັນ ຕຽມພ້ອມສ່ຳໃດເນາະ. ໂດຍ. ສະບາຍດີເດີພີ່ນ້ອງ. ໂອ້ຍ ສະບາຍດີ. ໂອ້ ເອົ້າ ອອກຈາກນີ້ກໍເມືອເລີຍເດ້ເນາະ. ເອີ ບໍ່ຢາກເມືອຄ່ຳປານໃດແຫຼະ ເຮົາຢ້ານ. ວັນສິນດັບມື້ນີ້ເນາະ ບໍ່ຕູນເນາະ. ໂດຍ ເອົາ ພີ່ນ້ອງເອີຍ ເປັນກຳລັງແຮງໃຈໃຫ້ແດ່ ເພາະວ່າທາງທີມງານນີ້ກໍສູ້ຊົນມາ ອາທິດນີ້ກໍເຕັມໆເລີຍ. ໄປໄກແຫຼະ ພີ່ນ້ອງເພິ່ນບໍ່ວ່າງເບິ່ງໃຫ້ ຫຼືວ່າພີ່ນ້ອງເພິ່ນຕິດຕາມເລື່ອງຊາຍແດນເນາະ. ນີ້ແຫຼະສຳຄັນຄືກັນ ຕົວນີ້ກໍ ອັນນີ້ກໍເອົາໃຈຊ່ອຍຄືກັນພີ່ນ້ອງເອີຍ. ກຳລັງແຮງໃຈໃຫ້ເດີພີ່ນ້ອງ. ເປັນກຳລັງແຮງໃຈໃຫ້ ຢາກໃຫ້ເຈລະຈາ ຫຼືວ່າເຄຍກັນໃຫ້ມັນ ລົງໂຕຊະ. ລົງໂຕຊະພີ່ນ້ອງເອີຍເນາະ ເພາະວ່າແນວໃດກໍບໍ່ມີຫຍັງດີຂຶ້ນພີ່ນ້ອງເອີຍເນາະ ເຖິງຊິລົບຊະນະ ຫຼືລົບແພ້ກະ ເປົ້າໝາຍກະຄືເສຍຫາຍອັນດຽວກັນເນາະພີ່ນ້ອງເນາະ. ມັນບໍ່ມີປະເທດໃດພີ່ນ້ອງເອີຍ ລົບລາຂ້າຟັນກັນແຫຼະ ເຮັດໃຫ້ປະເທດນັ້ນລ່ຳລວຍຂຶ້ນ ຈະເລີນຂຶ້ນ ບໍ່ຄ່ອຍມີພີ່ນ້ອງເນາະ. ແນວໃດກະຢາກໃຫ້ເຈລະຈາ ຍຸຕິສັນຕິກັນຊະ. ອັນນີ້ກະເປັນຄວາມເຫັນ ຖ້າຍັງລົບຍັງອັນນີ້ກັນຢູ່. ໂດຍ ສະບາຍດີ. ໂອ້ ໂດຍ ໂດຍ ໂດຍ. ໂອ້ ຕຽມພ້ອມແລ້ວພີ່ນ້ອງເອີຍ. ໂດຍ ພໍດີລຸງກໍຊິເຂົ້າມາບອກເລື່ອງອັນວ່າກັບບ້ານກັບຊ່ອງກ່ອນ ຢ້ານມື້ເປີດຮ້ານ ຢ້ານບໍ່ໄດ້ຢູ່ນຳເດີ ຢ້ານບໍ່ໄດ້ຢູ່ເປີດຊ້ຳບໍ່ຈັກນີ້ນະ. ໃຜລຸງວ່າ? ໂດຍ ເອົາ ລຸງຄືກັນແຫຼະ ບໍ່ຕູນ ລາວກໍຈັກຊິໄດ້ຂຶ້ນມາທັນບໍ່? ເພາະວ່າຊິຂຶ້ນ ຊິເມືອພ້ອມກັນໄດ໋ມື້ນີ້ນະ. ອໍ ແຂວນແບບນີ້ບໍ່ນາງ? ອັນໂຕະນີ້ມາໄວ້ທາງນີ້ບໍ່? ຄືບໍ່ໄວ້ທາງໃຕ້ພຸ້ນ? ບໍ່ຖະໜັດເບື້ອງນັ້ນ. ບໍ່ຖະໜັດເບື້ອງນັ້ນ. ໂດຍ. ອໍ ບໍ່ມີຊັ້ນຊັ້ນລະເນາະນາງເນາະ ແບບຊັ້ນແບບເອົາໄວ້ວາງຄົງວາງຂອງ ວາງພວກນ້ຳດື່ມນ້ຳຫຍັງຊີ້ນະ. ຊິໃຫ້ທາງພໍ່ນາງຄືເຮັດວຽກ. ເອີ ໂດຍ ໂດຍ ໄວ້ໃຫ້ທາງພໍ່ນ້າເຮັດໃຫ້ຢູ່ ບອກເພິ່ນຢູ່ເນາະ. ໂດຍ. ລາວເຮັດຊັ້ນເປັນຢູ່ບໍ່ລະ? ເປັນ ເປັນ. ໂດຍ ຊ່ອຍໆກັນໄປແຫຼະເນາະຫຼ້າເນາະ. ໂດຍ. ໂອ້ ໂອ້ ຂຽນໄດ້ຫຼາຍຢ່າງກໍຄືຢູ່ເດ້ເນາະ. ວາງແຜນຂາຍຈັ່ງໃດນາງ? ແບບຂາຍກ້ອນລະເທົ່າໃດ? ອັນມູນລະຄ່າແບບໃດນີ້ລະ? ໂດຍ ຖົງລະ 1000 ກີບ. ໂດຍ ໂດຍ ໂດຍ. ໂອ້ ອັນນີ້ເດ້ສະ ທາງນີ້ເດ້? ອັນ 2000 1000 1000 ຕົວນັ້ນ 2000 2000. ໂອ້ ເກັບເລັກປະສົມໜ້ອຍເນາະຫຼ້າເນາະ. ໂດຍ. ຄ່ອຍເປັນຄ່ອຍໄປເນາະຫຼ້າເນາະ. ໂດຍ. ເລື່ອງນ້ຳດື່ມນ້ຳສະຫວັນບໍ່ມີບໍ່ເຮີ້ຍ? ຍັງ. ຍັງບໍ່ມີ. ໂດຍ. ພວກແອນກໍຮໍຍັງບໍ່ທັນໄດ້ມີເນາະ ມັນຕ້ອງມີຕູ້ຊົງຕູ້ແຊ່ຕົວນັ້ນເນາະ. ຫຼືວ່າພວກເຫຼົ້າພວກອັນນີ້ກໍຍັງບໍ່ທັນໄດ້ມີເນາະນາງເນາະ. ເອີ ຫຼັກໆຊິຂາຍ ເລີ່ມນີ້ຊິຂາຍຫຍັງແດ່? ຂາຍນ້ຳປັ່ນ. ຂາຍນ້ຳປັ່ນ. ໂດຍ. ອໍ ໂດຍໆ ຍາມມື້ເຊົ້າຕ້ອງແລ່ນອອກໄປຊື້ນ້ຳກ້ອນນັ້ນນີ້ເນາະ. ໂດຍ. ເອີ. ຖ້າແບບເຮົາຢາກໃຫ້ທັນຍາມເຊົ້າ ເຮົາຕ້ອງໄປຊື້ຕອນແລງປະມານ 4 ໂມງ. ຂາຍຈາມກໍໄດ້ ຂາຍ ເອີ ຂາຍຈາມ ຂາຍແນວກິນຊີ້ເນາະຫຼ້າເນາະ. ເອີ ເປັນແບບເປັນໄກ່ ແລ້ວກໍຈະເອົາຂອງໄກ່ຊື່ເດ້ ເຮັດມາຂາຍ. ອໍ ຂາຍຕອນແລງແບບຄົນກໍຈະມາຢາກກິນ ກໍມາຊື້ກິນ. ອໍ ເຮັດເລັກໆນ້ອຍໆໄປເນາະ. ໂດຍ. ຊື້ມາເທົ່າ ເປັນໄກ່ເນາະ. ຫຼາຍຢ່າງ ເວົ້າງ່າຍເນາະ. ໂດຍ. ເອົາຫຼາຍຢ່າງຢູ່. ສົມມຸດວ່າເຮົາຊື້ມາຍາມມື້ແລງນີ້ ມັນຊິບໍ່ລະລາຍເບິດບໍ່ນ້ຳກ້ອນ? ຕອນແລງ. ໂດຍ ເພື່ອຮອດມື້ອື່ນເຊົ້າຢ້ານມັນລະລາຍເບິດຊີ້ນະ. ກໍບໍ່ທັນໄດ້ຫຼາຍປານໃດດອກ. ແລ່ນອອກໄປຊື້ຍາມມື້ເຊົ້າບໍ່ໄດ້ບໍ່ນາງ? ເພາະວ່າໃຜຊິມາຊື້ແຕ່ເຊົ້າແທ້ຂອງ ແມ່ນບໍ່ລະ? ໂດຍ. ເຮົາກໍແລ່ນອອກໄປປະມານສັກ 7 ໂມງ 8 ໂມງ. ໂອ້ ບໍ່ທັນແຫຼະ 7 ໂມງ 8 ໂມງເນາະ ເຮົາກໍຕ້ອງອອກແຕ່ພຸ້ນແຫຼະ ຕີ 5. ອັນເຂົາເຈົ້າມາຊື້ນະ. ອໍ ແມ່ນ. ເຂົາເຈົ້າມາ 7-8 ໂມງເຮົາກໍເລີ່ມຂາຍແລ້ວ ເລີ່ມຕັ້ງແລ້ວນະ ແບບວ່າງ່າຍໆຊະ. 6 ໂມງປາຍກໍ ໂດຍ ເຂົ້າມາ ແລ່ນເຂົ້າມາ. ໂດຍ ໂດຍ ພວກຊື້ຈາມເອັນ ຈາມງົວ ຈາມຫຍັງຊີ້ເນາະຫຼ້າເນາະ. ໂດຍ. ມາໝັກໄວ້ ເຮັດເປັນຢູ່ບໍ່ລະ? ຕ້ອງຮຽນ. ຮະ? ຕ້ອງຮຽນເຮັດ. ໂອ້ ໂດຍ ໂດຍ ເອົາໄປໃສນັ້ນນະ? ຊິໄປໃສດຽວນີ້? ຮະ? ໂອ້ຍເນາະ ເວົ້າງ່າຍຕ້ອງຮຽນເຮັດ ຄັນບໍ່ຮຽນນີ້ບໍ່ໄດ້ເນາະ. ເວົ້າງ່າຍເຮົາເຮັດຄ້າຂາຍພວກນີ້ ເຮົາກໍຕ້ອງຊື້ນ້ຳຕານ ຊູລົດ ລົດດີ ພວກເຄື່ອງປຸງ ເຄື່ອງປຸງມັນ ໂດຍ ເຮົາກໍຫັກອອກໄປ ໄລ່ອອກໄປ ຊື້ຊີ້ນມາເທົ່າໃດ ເຮົາຈາມໄດ້ຈັກໄມ້ ເຮົາກໍໄລ່ອອກເບິດ ເພື່ອຄ່າເຄື່ອງປຸງ ເຄື່ອງປຸງມັນ ທຸກສິ່ງທຸກຢ່າງຫັ້ນແຫຼະ ແລ້ວມັນມີກຳໄລເທົ່າໃດ ບວກເຫຼືອເທົ່າໃດ ຄັນຢ່າງໜ້ອຍໆກໍໄດ້ທຶນຄືນ ແຕ່ວ່າທີ່ເຫຼືອໄດ້ກິນກໍໂອເຄແລ້ວເນາະ. ກໍຄືລຸງເວົ້າຫັ້ນແຫຼະ ເລື່ອງການເປີດຮ້ານນີ້ ພີ່ນ້ອງເອີຍ ສຳຄັນສຸດກໍຄືເລື່ອງຄຳປາກຄຳເວົ້າເຮົາ ເລື່ອງການເວົ້າການຈານີ້ແຫຼະ. ຄັນເພິ່ນມາຊື້ແລ້ວ ນາງ ໃຫ້ມາກິນເບຍນຳອ້າຍແດ່ ກະ ໂອ້ ມື້ນີ້ຄືບໍ່ຄ່ອຍສະບາຍທ້ອງປານໃດ ທ້ອງບໍ່ຄ່ອຍດີ ຄັນເຮົາຢາກປະຕິເສດໄດ໋. ໂດຍ. ແມ່ນບໍ່ລະ? ເຮົາກໍເວົ້າ ບໍ່ແມ່ນ ໂອ້ຍ ບໍ່ຢາກດອກ ຂີ້ຮ້າຍກໍດອກ ໃຜຊິນັ່ງນຳ ຊັ້ນເພິ່ນກໍບໍ່ເອົາເດ້ ເວົ້າເນາະ. ກໍຕ້ອງຮູ້ຈັກເວົ້າ ຮູ້ຈັກຫຼີກລ່ຽງເອົາ. ຄັນສົມມຸດວ່າບໍ່ເປັນຫຍັງ ຄັນເຕັມໃຈກິນກໍໂອເຄ ເຮົາກິນນຳເພິ່ນ ເພິ່ນຊື້ນຳເຮົາກໍໄດ້ເວີຍ ໄດ້ທັງກິນ ໄດ້ທັງອັນນີ້ ກິນໄປກິນມາໄດ້ເຂົາເຈົ້າເປັນຜົວຊ້ຳ. ໂດຍ ກໍຄ່ອຍເວົ້າຄ່ອຍປາກເອົາຫັ້ນແຫຼະເນາະ. ເອົ້າ ໄດ້ຍິນວ່າເລື່ອງໄຟ ເລື່ອງໄຟ ໄຟຫຍັງລະ? ໄຟອັນຕິດຕໍ່ລົງມາແຕ່ເຮືອນໃສ່ຮ້ານເດ້. ອໍ. ຂາຍນ້ຳປັ່ນນັ້ນໄຟບໍ່ໄດ້ ມັນຂາຍບໍ່ໄດ້ຄືກັນ. ເອີເນາະ ມັນແນວມັນແຫຼະສຳຄັນແຫຼະນະ ພີ່ນ້ອງເອີຍ. ອັນນີ້ນີ້ມັນຕ້ອງໃສ່ກະດານເດ້. ໂດຍ. ມັນຕ້ອງມີສາຍໄຟຕໍ່ລົງມາ ແລ້ວເຮົາກໍມີກະດານ ແລ້ວກໍມີປັກໄຟຈັກສາມສີ່ອັນ ສາມສີ່ຮູນີ້ນະ. ເວລາເຮົາອັນວ່າຊິປັ່ນນ້ຳປັ່ນໃນ ສຽບຕູ້ຍົງຕູ້ເຢັນ ສົມມຸດວ່າມື້ໜ້າຫ້າຫົກໄປ ມັນມີຕູ້ຍົງຕູ້ເຢັນເນາະ ເຮົາກໍຊິໄດ້ມີຟືນມີໄຟໃຊ້ ມັນກໍຊິສະບາຍຂຶ້ນດອກ ຟືນດອກໄຟເຮົາເດ້ ແມ່ນບໍ່ລະ? ໂດຍ. ສົມມຸດວ່າຍາມມັນຄ່ຳມັນແລງ ສົມມຸດວ່ານີ້ມືດຈະຄືຢູ່ ເຂົາເຈົ້າກໍບໍ່ຄ່ອຍຢາກເຂົ້າໄດ໋ ເຮີ້ຍ ເວົ້າ ມັນກໍຕ້ອງມີດອກຟົງດອກໄຟໄຕ້ໄວ້ ເປີດໄວ້. ມັນມືດແລ້ວກໍຢ້ານຢຽບ. ມີແຕ່ວ່າ ມີແຕ່ນັ້ນແຫຼະ ໄຟ ບໍ່ໄດ້ມີງົບປະມານບໍ່? ຮະ? ບໍ່ມີ. ໂດຍ. ເອີ ເຈົ້າ ເຈົ້າ ຄັນວ່າມີກໍຕໍ່ມາແຫຼະ ໃຫ້ເພິ່ນນິ່ງເຂົ້າມານີ້ ແລ້ວກໍເດີນສາຍ ເດີນກິບລົງມາ ໃຫ້ມັນແໜ້ນໜາແດ່ເດ້ ບໍ່ແມ່ນວ່າຕໍ່ບໍ່ງຸ້ງໆໄດ໋. ເພາະວ່າມັນຕ້ອງໃຊ້ຕະຫຼອດຢູ່ແລ້ວ ແມ່ນບໍ່ລະ? ເພາະວ່າໃຫ້ເຂົາເຈົ້າເດີນສາຍມາແຕ່ທາງໃນພຸ້ນແຫຼະ. ທາງລູກເພິ່ນວ່າເພິ່ນຕໍ່ເປັນ. ຮະ? ທາງລູກເພິ່ນວ່າເພິ່ນຕໍ່ເປັນ. ເອີ ຕໍ່ກໍຕ້ອງໃຊ້ກິບຕໍ່ມາ ວ່າສາຍໄຟນະ ເຮົາບໍ່ຕ້ອງສຽບເອົາເດ້. ເຮົາຕໍ່ໃສ່ກະດານເລີຍ ຕໍ່ເຂົ້າກະດານເລີຍ ເອົາສາຍໄຟສຽບເຂົ້າກະດານນະ ເຮົາຕໍ່ນິ່ງເຂົ້າມາ ມັນຈັ່ງແໜ້ນໜາ ມັນຈັ່ງຖາວອນ. ຄັນຕໍ່ບໍ່ເປັນກໍຈ້າງເພິ່ນມາຕໍ່ກໍໄດ້ ມັນບໍ່ໄດ້ໃຊ້ບັນຫາຫຍັງດອກ. ຄັນເຮົາສຽບເອົາແລ້ວ ເວລາໄຟແລ່ນເຂົ້າແລ່ນອອກ ມັນບໍ່ສະດວກເດ້ ມັນຊິໄໝ້ປັກໄຟຫັ້ນ. ໂດຍ. ປັກໄຟແລ້ວມັນຊິໄໝ້ ເພາະວ່າມັນຕ້ອງໃຊ້ດົນຢູ່ແລ້ວນະນ້ອງ. ມີແຕ່ວ່າໃຫ້ເຂົາເຈົ້າຕໍ່ຈາກສາຍໄຟເລີຍ ຈາກກົງເຕີໃນສາຍໄຟຫັ້ນ ແລ້ວກໍນິ່ງສາຍລົງມາ ລົງມາພີ້ ແລ້ວເຮົາກໍຈັ່ງເອົາໃສ່ກະດານອີກອັນໜຶ່ງ ເພື່ອວ່າເວລາເຮົາປັ່ນ ເຮົານູ່ນເຮົານີ້ແຫຼະ ມັນຈັ່ງບໍ່ຍາກ. ຄັນວ່າເຮົາໃສ່ປັກໄຟຈັກໜ້ອຍ ຫ້ອຍຫັ້ນຫ້ອຍນີ້ ຈັບຊ້າຍຍ້າຍຂວາຢູ່ແລ້ວ ດຽວມັນຊິຊັອດຊິໄໝ້ມາອີກ ຊິຍາກອີກແຫຼະ. ໂດຍ ມັນບໍ່ແມ່ນຫຍັງພີ່ນ້ອງເອີຍ ມັນ ເຮົາຂາຍເຄື່ອງນ້ຳປົງນ້ຳປັ່ນກ່ຽວກັບຟືນກັບໄຟຢູ່ແລ້ວ ມັນຕ້ອງໃຊ້ຕະຫຼອດຢູ່ແລ້ວຫັ້ນນະ. ມັນແໜ້ນມັນໜາກໍສະບາຍຂຶ້ນ ບໍ່ແມ່ນຫຍັງດອກ. ບ້ານໂຕນີ້ ຮ້ານໂຕນີ້ເປັນຮ້ານທີເທົ່າໃດເນາະ? ທີສາມ. ຮ້ານທີສາມ. ໂດຍ. ເບິດບ້ານນີ້ໄດ໋? ໂດຍ. ເອີ ໂອ້ ຮ້ານ ສອງຮ້ານຢູ່ເທິງພຸ້ນ. ໂດຍ. ຢູ່ລຸ່ມພີ້ມີຮ້ານເຈົ້າຜູ້ດຽວ. ໂດຍ. ໄດ້ປຽບຢູ່ດອກ ຄັນເຮົາເວົ້າດີ ໄດ້ປຽບຢູ່ ໄດ້ປຽບຢູ່. ກໍຄືລຸງເວົ້າຫັ້ນແຫຼະເນາະ ກໍຄືຄັນມັນບໍ່ມີແນວໃດ ມັນບໍ່ມີກໍມີແຕ່ບອກ ເອີ ມັນບໍ່ມີ ເຮົາກໍບອກເພິ່ນໄປຊື້ຮ້ານອື່ນ ມື້ໜ້າມື້ໃນຈັ່ງວ່າກັນ ອີ່ຫຍັງຊີ້ນະ. ອາລົມກັບຄວາມຢາກຮ້າຍນີ້ຕ້ອງແຍກແຍະໃຫ້ໄດ້ກັບລູກຄ້າເນາະແຖວເນາະ. ໃຄຢູ່ດອກ ອ້າຍແຖວກະຮຽນໜັງສືຢູ່ ຄິດໄລ່ອ່ານເປັນຢູ່ບໍ່ນາງ? ບໍ່? ສົມມຸດວ່າລຸງເອົາເງິນມາຊື້ຂອງນຳ ເອົາໃບແສນມາຊື້ ແຕ່ລຸງຊື້ 7000 ອີ່ຫຼ້າຊິທອນລຸງເທົ່າໃດ? ຄິດໄລ່ວ່າໃບແສນ. ໂດຍ ລຸງຊື້ 7000 ອີ່ຫຼ້າຊິທອນລຸງເທົ່າໃດ? 93. ນີ້ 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 ເຫັນບໍ່? ຄັນໄອ້ກຶນີ້ຈະງົງຢູ່ເດ້ນີ້ ຄັນໄອ້ກຶຈະງົງຢູ່ເດ້ນີ້ນະ. 93 ນັ້ນລະເນາະ. ໂດຍ. ນ່າ ເຫັນບໍ່? ຄົນມີຄວາມຮູ້ມັນກໍພໍຄິດໄດ້ ກຶ. ເອົາ ເຈົ້າເປັນເຈົ້າຂອງຮ້ານ ບໍ່ແມ່ນວ່າຫຍັງແຖວເອີຍ ເອື້ອຍທອນບໍ່ເປັນ ມາທອນໃຫ້ເອື້ອຍແດ່ ບໍ່ແມ່ນໃດເຮີ້ຍ ບໍ່ໄດ້ໃດ ເນາະແຖວເນາະ. ຊັ້ນຂາດທຶນໃດ ທອນເງິນນີ້ກໍສຳຄັນຄືກັນໄດ໋ເຮີ້ຍ ບາງເທື່ອ. ເອົາໄປຄິດໄລ່ໂທລະສັບກໍໄດ້ ຖ້າບໍ່ທັນເລີຍລາວຄິດບໍ່ອອກ ກໍລົບເອົາຕົວລຸງ. ໝາຍຄວາມວ່າໃຊ້ເທັກໂນໂລຢີອັນຊ່ອຍ. ໂດຍ. ສະໝອງໜ້ອຍນິດນີ້ບໍ່ມີໃຫ້ຄິດເລີຍ. ໂອ້ 10 20 ພັນໃຄແນ່ ຖ້າເປັນແສນແລ້ວກໍງົງແລ້ວບັດນີ້. ໂອ້ຍ ພີ່ນ້ອງເນາະ ມັນບໍ່ຄວາມ ຈັ່ງໃດນະ ບາງເທື່ອມັນກະຕຶບຄືກັນເດ້ພີ່ນ້ອງເອີຍ. ລຸງມື້ນັ້ນກະຊື້ກະປູມື້ນັ້ນ ອອກໂຮງຮຽນຫຼາຍປີແລ້ວເດ້ ແຕ່ປະມານ ຄືລຸງຊື້ກະປູ ຍົກຕົວຢ່າງມື້ນັ້ນເນາະ ເພິ່ນຂາຍ ຫົກໂຕ 10,000 ຫົກໂຕ 10,000 ມັນກະບໍ່ໄດ້ຍາກພີ່ນ້ອງ ເວົ້າງ່າຍໆຊະ 30 ໂຕກະ 50,000 60 ໂຕກະແສນໜຶ່ງ ກະຍັງພາກັນງົງປານໄກ່ຕາແຕກມື້ນັ້ນ. ໂອ້ຍ ອັນລຸງກະງົງ ເວລາງົງກະໄດ້. ແຕ່ປີ 2000. ເຄື່ອງນີ້ຍັງມີສ່ຳນີ້ບໍ່ນາງ ເຄື່ອງນີ້? ໂດຍ. ອໍ ເຄື່ອງມີແຕ່ສ່ຳນີ້ເນາະ. ເວົ້າງ່າຍກະຫ້ອຍໄປກ່ອນ ນ້ຳປັ່ນ ແລ້ວກະພວກແນວຢູ່ແນວກິນ ເລື່ອງແນວອື່ນກະຈັ່ງວ່າກັນອີກເທື່ອໜຶ່ງ. ໂດຍ. ກະຕິກອັນວ່າແຊ່ນີ້ມີອັນດຽວນີ້ບໍ່? ໂດຍ. ມີອັນດຽວນີ້ ຊິໄວ້ແຊ່ນ້ຳກ້ອນນີ້ນະ? ແຊ່ນ້ຳກ້ອນ. ແຊ່ນ້ຳແຊ່ໃນ ກໍຕ້ອງເອົາໂຕຢູ່ເຮືອນລົງ. ອໍ ໂຕແຊ່ນ້ຳນີ້ຕ້ອງເອົາໂຕຢູ່ເຮືອນລົງມາ. ໂດຍ. ເວົ້າງ່າຍກະຄັນວ່າມັນມີໂຕໃຫຍ່ໆນະກະດີຄືກັນພີ່ນ້ອງເອີຍ ໂຕເປັນກະຈົກຫັ້ນເນາະ. ແຕ່ວ່າຢູ່ຮ້ານບໍ່ມີນະ ມັນບໍ່ຍາກດອກ ເພິ່ນມາສັ່ງນະ ເຮົາກະຫຍິບໃຫ້ເພິ່ນ ມັນບໍ່ຍາກ ເພາະວ່າບໍ່ຕ້ອງເອົາໂຕທີ່ເປັນກະຈົກກະໄດ້. ຄັນວ່າຢູ່ໃນຮ້ານແບບເຂົາເຈົ້າຂຶ້ນມາເລືອກເອງເລີຍນັ້ນ ມັນກະບໍ່ຍາກປານໃດໂຕນັ້ນ. ແມ່ນຫຍັງກໍລູກ? ແຕ່ວ່າຂາຍເຄື່ອງນີ້ກະໄປໃສກະບໍ່ໄດ້ປານໃດເດ້. ໂດຍ. ເວລາເຂົາເຈົ້າມາຊື້ແລ້ວ ເຮົາບໍ່ຢູ່ແລ້ວ ເຂົາເຈົ້າກະ ມື້ໜ້າເຂົາເຈົ້າກໍບໍ່ຢາກມາ. ມື້ເປີດ ມື້ບໍ່ເປີດ ມື້ເປີດ ເປີດສາມມື້ ປິດສີ່ມື້ຊີ້ ບໍ່ໄດ້ແບບນັ້ນນ້ອງເອີຍ. ຄັນເປີດກະເປີດຊຸມື້ໄດ້ ຂາຍບໍ່ໄດ້ຂາຍກະຊ່າງມັນ ຕ່າງເຮົາຢູ່ເຮືອນຢູ່ຊານໄປຫັ້ນນະ. ມີແຕ່ວ່າເປີດຕະຫຼອດຫັ້ນແຫຼະ. ບໍ່ແມ່ນວ່າຂາຍບໍ່ໄດ້ແລ້ວທໍ້ແລ້ວ ໂອ້ຍ ບໍ່ຢາກເປີດແລ້ວ ເຮົາບໍ່ຢາກຢູ່ແລ້ວ ຢາກໄປວຽງແລ້ວ ບໍ່ມີເງິນໃຊ້ ບໍ່ຄືຕອນອ້າຍເຂົາເຂົ້າມາ ຕອນອ້າຍເຂົາເຂົ້າມາ ຢາກກິນຫຍັງກໍໄດ້ກິນ. ເພິ່ນຊິຈົ່ມແລ້ວ ເພິ່ນຊິມີລາງວັນເພິ່ນນະ ແມ່ນບໍ່ລະເນາະ? ເພິ່ນຊິມີມື້ຈົ່ມຢູ່ດອກແຖວເອີຍ. ໂດຍ. ຄືຕອນນັ້ນຊຸມອ້າຍເພິ່ນເຂົ້າມາສະບາຍກໍສະບາຍ. ເລີ່ມແລ້ວ ຈັກໜ້ອຍກໍນີ້ແຫຼະ ແຕ່ວ່າເຊື່ອໂລດວ່າເຮົາຄ່ອຍເປັນຄ່ອຍໄປ ເຮົາບໍ່ພ້າວ ເຮົາບໍ່ຕັ້ງຄວາມຫວັງອີ່ຫຍັງກັບມັນຫຼາຍປານໃດຫັ້ນນະ. ເວົ້າງ່າຍໆກໍທຸກສິ່ງທຸກຢ່າງມັນຂຶ້ນຢູ່ກັບໂຕເຮົາເອງ. ແຕ່ຄວາມຝັນກໍຄືຊິຂາຍເຄື່ອງຂາຍຂອງນີ້ເນາະ. ໂດຍ. ຂາຍຈຸ້ງຂາຍຈ້າມ ຂາຍປີ້ງກົງປີ້ງໄກ່ ໜັງຄົງໜັງເຄັມກໍເອົາມາຂາຍນຳຫຼາຍ ບາງເທື່ອແບບວ່າພໍໄດ້ໃຫ້ອັນວ່ານ້ອງແຖວກັບນ້ອງໄທລັກຕັດ ພໍໄດ້ໄປຈີ່ກິນກັບເຂົ້າໄປຕອນເຊົ້າໄປໂຮງຮຽນ. ກິນກັນແລ້ວນັ້ນລູກເອີຍ. ອ້າວ ເຮີ້ຍ ບໍ່ມີແນວກິນກະເນາະແຖວເນາະ. ເຊື່ອລົດປາກມັນຊຳລຳໂພງລົດ ອັນນີ້ລູກ ເຈົ້ານະບໍ? ໂດຍ ດັງຄວາມເລີຍ ຈັ່ງພໍຈະບໍ່ມີຜົວນຳເຂົາຈັກເທື່ອ ຢ້ານດ່າ ດ່າເກັ່ງ ແຕ່ຜູ້ບ່າວໄທບ້ານນີ້ຈົນບໍ່ກ້າມາຫຼິ້ນ ພີ່ນ້ອງເອີຍ. ກໍຖືວ່າໂອເຄແຫຼະ ພີ່ນ້ອງເອີຍ ສ່ຳນີ້ຖືວ່ານີ້ແຫຼະ ພໍດີງາມແຫຼະ. ເຊືອກນະ ມັນເປັນແນວໃດ ຄືວ່າໄດ້ໃສ່ເຊືອກເກົ່າ ມັນບໍ່ເຖິງຊະບໍ? ສຳລັບ ມີແຕ່ວ່າເຊືອກ ຄັນວ່າມັນປິ ນີ້ກໍປ່ຽນເດ້ນ້ອງເອີຍ. ຄັນສົມມຸດວ່າມັນເກົ່າໆແດ່ຫັ້ນນະ ມັນເກົ່າໆແດ່ກໍປ່ຽນເຊືອກກໍໄດ້ ເພາະວ່າມັນສຳຄັນເດ້ ດຶງຂຶ້ນດຶງລົງ ບາງເທື່ອເຊືອກຂາດຫຼຸດລົງມາຫັ້ນ ເຄື່ອງປົງເຄື່ອງປັ່ນແຕກພະລາກໄດ້ຫັ້ນນະ. ໂດຍ ໄປ ປິດກໍປິດ ປິດແບບໃດ ສົມມຸດວ່າປິດນີ້ນະ? ໂອ້ຍ ບໍ່ປົດກໍໄດ້ດອກ ອັນນັ້ນນະ ຊິປົດເຮັດຫຍັງ? ລັກຈັ່ງໃດ ເຂົາເຈົ້າຊິເຂົ້າຈັ່ງໃດ ລັອກໄວ້ຢູ່. ອາ ໂອ້ຍ ໂຕຊິໝັ່ນຫ້ອຍຊຸມື້ປານນັ້ນບໍ? ຄື ສົມມຸດໂຕປິດ ຮະ? ໝັ່ນເລີຍ ຕອນແລກໆກໍໝັ່ນ ສົມມຸດ ໂດຍ ເອົາ ສົມມຸດເຈົ້າປິດລົງມາ ສົມມຸດວ່າໄດ້ປິດລົງມາ ເອົາ ເຮັດຄືລຸງເວົ້າ ເອົາ ໂດຍ ໂດຍ ສົມມຸດວ່າ ໂດຍ ເອົາ ເປີດ ປິດລົງມາ ປິດລົງມາ ບາດທີນີ້ ຫຍັບເຂົ້າ ໂດຍ ເວລາເຈົ້ານັ້ນກໍເຈົ້າກໍຄ້ອນຕີ ຄ້ອນຕີ ໂດຍ ເອົາມາແລ້ວລັອກໃສ່ຢູ່ບາດນີ້ ລັອກລົງໄປ. ໂດຍ ໃຜຊິລັກຂອງເຈົ້າໄດ້ ເນາະ? ຮະ? ຮະ? ເບາະ ໃຜຊິລັກຂອງເຈົ້າໄດ້? ຄືອັນຢ້ານກໍຢ້ານບໍ່ຄື ພີ່ນ້ອງເອີຍ ອັນຫວງຂອງກໍຫວງບໍ່ແນວບໍ່ແມ່ນ ຢູ່ໃນຮ້ານຕົວເອງແທ້ໆ ກໍຍັງຢ້ານຄົນລັກ ໄປຊັ້ນ ໝັ່ນເກັບອອກເກັບເຂົ້າ ເກັບເຂົ້າເກັບອອກຢູ່ແຕ່ລະມື້ ກໍບໍ່ໄດ້ເຮັດຫຍັງດອກເຮີ້ຍ ໄດ້ແຍງແຕ່ຂອງຫັ້ນແຫຼະ. ເພິ່ນຢາກຫວງແດ່ໜ້ອຍໜຶ່ງ. ໂອ້ຍ ອີເນາະ ຕະປູກໍສູງ ອ້າຍພັນມາເຕ້ຍ ບາດນີ້ພີ່ນ້ອງເອີຍ ເຢັກແລ້ວເຢັກອີກ ອີນາງນັ້ນກໍໄດ້. ຊຶ່ງນີ້ແຫຼະເພິ່ນເວົ້າຢູ່ ເກີດບໍ່ທັນຕອນທີ່ເຂົາເຈົ້າກິນນົມຜົງນົມງົວ. ໂດຍ ນ້ອງຍາດກິນນົມແມ່ແລ້ວບໍ່ອີ່ມ ມາເຕ້ຍຊ້ຳ. ໂດຍ ເອົາ ວັນຈັນເນາະ ນະເນາະ ຊິເປີດຮ້ານເນາະ. ໂດຍ ວັນຈັນຊິຮອດນີ້ເນາະ. ໂດຍ ເອົາ ມີແຕ່ວ່າລຸງຊິເມືອໄດ້ແລ້ວນາງເດີ ບັດນີ້ເດີ. ໂດຍ ໂດຍ ເດີນທາງປອດໄພ. ໂດຍ ເອົາ ສະບາຍດີ ສະບາຍດີ. ເອົາ ພີ່ນ້ອງເອີຍ ພໍດີວ່າເຂົ້າມາບອກນ້ອງເພິ່ນ ຊິເດີນທາງເມືອບ້ານກ່ອນຈັກມື້ສອງມື້ ພີ່ນ້ອງເນາະ. ກໍຈັ່ງເດີນທາງຂຶ້ນມາໃໝ່ອີກ ຈັກຊິໄປພຸ້ນແຫຼະ ພີ່ນ້ອງເອີຍ ຂຶ້ນທາງເຊໂປນ ທາງອັນນັ້ນພຸ້ນແຫຼະ. ຄືໄດ້ຍິນຂ່າວວ່າບ້ານນ້ອງບຸດສະບາ ໄມ້ຕອກຂອກຕາມາແລ້ວວ່າຊັ້ນວ່າ. ແຕ່ວ່າທັງນີ້ທັງນັ້ນລຸງກໍມີສົມທົບຢູ່ ພີ່ນ້ອງເອີຍ 2 ລ້ານກີບເນາະ ພີ່ນ້ອງເນາະ. ຂຶ້ນໄປພຸ້ນແຫຼະ ຈັ່ງວ່າກັນອີກເທື່ອໜຶ່ງ ຕົວນັ້ນກໍໄດ້ ເພາະວ່າເຮົາຍັງບໍ່ມີເວລາຂຶ້ນໄປ. ເອົາ ຂອບບຸນຂອບຄຸນພີ່ນ້ອງຫຼາຍໆ ຢູ່ດີມີແຮງເດີພີ່ນ້ອງເດີ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບພະລານາໄມແຂງແຮງ. ປີໃໝ່ໃກ້ຊິຮອດນີ້ກໍຂໍໃຫ້ຕົ້ນໆຕົງໆເດີພີ່ນ້ອງເດີ ກະເປົາເງິນກະເປົາທອງ ຂໍໃຫ້ປະສົບຄວາມສຳເລັດທຸກສິ່ງຢ່າງເນາະ. ສຳລັບຄລິບນີ້ໄປແລ້ວພີ່ນ້ອງ ບາຍບາຍ ສະບາຍດີ.